ເປັນອັນຕະລາຍຕໍ່ຄວາມສະຫງົບສຸກ, ຕໍ່ສັນຕິສຸກຂອງຄົນລາວທີ່ຢູ່ໃນຕ່າງປະເທດ, ເປັນການລົບກວນ, ເປັນການຍົວະ, ເປັນການຍຸຍົງປຸກປັ່ນ, ເປັນການຕໍ່ຕ້ານ ພີ່ນ້ອງ, ເປັນການປະນາມ, ເປັນການທ້າທາຍໃຫ້ກົດໝາຍຂອງອາເມລິກາ ແລະ ຄົນທົ່ວໂລກ ແລະ ເປັນການບໍ່ປອດໄພຕໍ່ຄົນລາວທີ່ມາຢູ່ໃນປະເທດໄທ. ໝໍນີ້ມັນລາຍງານ, ໝໍນີ້ມັນເຮັດວຽກ, ມັນຂົ່ມຂູ່ລູກນ້ອງບັກສອນໄຊ. ບັກສອນໄຊມີພຶດຕິກຳແບບນີ້ຢູ່ແລ້ວ, ມີພຶດຕິກຳສ້າງຄາດຕະກອນຢູ່ໃນຕ່າງແດນ. ເຫັນບໍ່ ມັນເຮັດກັບບັກໂຈ້, ໂຈ້ຢູ່ຝຣັ່ງນັ້ນນະ, ມັນສົ່ງສາວໝວຍມາແລ້ວ ລໍ້ໄປແລ້ວມັນເອົາໄປແທງຫັ້ນນະ. ແລ້ວເປັນແນວໃດລະ? ທ້າວໂຈ້ກໍມິດເລື່ອງນີ້ນະ, ມິດໄປເລີຍ, ງຽບໄປເລີຍ. ສານຕັດສິນແບບໃດ, ເກີດເລື່ອງໃດກໍບໍ່ໄດ້ເຄີຍເວົ້າສູ່ຜູ້ໃດຟັງ. ເຫັນບໍ່? ນີ້ແຫຼະເລື່ອງຂອງມັນນະ. ຂະໜາດວ່າມັນສົ່ງຄົນມາທຳລາຍເຈົ້າ, ຈັບໄດ້ຄາໜັງຄາເຂົາ. ນີ້ລະເປັນເອສປຽງແຫຼະ, ຄວນຈະຊິຍາເລແນ່ນອນ. ຂ້າພະເຈົ້າແຕ່ບໍ່ຮູ້ຈັກວ່າຄົນລາວຢູ່ໃນເມືອງຝຣັ່ງ, ໃນປະເທດອາເມລິການີ້ຄິດຫຍັງ? ມີຄວາມສາມາດຢູ່ບໍ່? ຍັງຕັ້ງຄຳຖາມຢູ່ເດີວ່າມີຄວາມສາມາດຢູ່ບໍ່? ຂ້າພະເຈົ້າວ່າມີແນ່ນອນ. ການຂົ່ມຂູ່ແບບນີ້ນະ, ຄົນລາວເປັນຕຳຫຼວດກໍບໍ່ໄດ້ອຶດ, ຄົນລາວເປັນເຈົ້າໜ້າທີ່ກໍບໍ່ໄດ້ອຶດ ໃນອາເມລິກາໄດ໋. ແຕ່ເຂົາເຈົ້າເອົາໃຈໃສ່ບໍ່ເລື່ອງນີ້ນະ ບໍ່ຮູ້. ຂ້າພະເຈົ້າບໍ່ໄດ້ຢູ່ອາເມລິກາ, ຂ້າພະເຈົ້າບໍ່ຮູ້. ແຕ່ຄັນການາດານີ້ ຂ້າພະເຈົ້າເອົາໄປແລ້ວ ອັນນີ້ນະ, ໄປເຖິງຕຳຫຼວດ, ໄປເຖິງເຈົ້າໜ້າທີ່ເຟເດີຣັລແລ້ວ. ຊິມາເວົ້າແບບນີ້ນະ ວ່າກິນເງິນເດືອນຫັ້ນນະ, ກິນເງິນເດືອນສອງທາງ ຖືກແຕ່ງຕັ້ງນະ. ມັນເປັນແບບນີ້ແຫຼະ, ມາທ້າທາຍໃນດິນແດນອາເມລິກາໄດ໋ພີ່ນ້ອງ. ດັ່ງນັ້ນ ທາງອອກຂອງປະເທດລາວເດ້, ປີໃໝ່ນີ້ຂ້າພະເຈົ້າຕ້ອງເວົ້າທາງອອກແນ່ນອນ. ຮູ້ຈັກວ່າເປັນແບບນີ້ແລ້ວ, ທາງອອກທີ່ຈະແກ້ໄຂປະເທດລາວນີ້ ຄືຫຼາຍຄົນເວົ້າມານັ້ນແຫຼະ. ມັນເອົາງ່າຍປານຫຍັງ? ປານປອກກ້ວຍພີ່ນ້ອງ. ແຕ່ເປັນຫຍັງ? ເພື່ອຊິບໍ່ໃຫ້ຄົນນີ້ໄຫຼອອກ, ເພື່ອຊິບໍ່ໃຫ້ຄົນນີ້ຢາກໜີຈາກປະເທດລາວ. ສຳລັບຕ່າງປະເທດນີ້ບໍ່ມີສິດຊື້ດິນຊື້ດອນ, ເຮັດແບບປະເທດໄທນັ້ນແຫຼະ, ບໍ່ມີສິດຊື້ດິນຊື້ດອນ, ຊື້ໄດ້ແຕ່ຄອນໂດ, ເຊົ່າໄດ້ແຕ່ຄອນໂດ, ບໍ່ສາມາດຊື້ດິນຊື້ດອນໄດ້, ຊື້ບ້ານໄດ້ ໃນເມືອງໄທເດ້. ເຂົາເຈົ້າໃຫ້ຊື້ໄດ້ແຕ່ຄອນໂດກັບເຊົ່າໄດ້ຄອນໂດ, ແລະ ກ່ອນຊິມາຢູ່ກໍມີເງື່ອນໄຂອີກ, ຕ້ອງມີເງິນ 7-8 ແສນໂດລາ ຫຼື ລ້ານໂດລາ ຈັ່ງມາຢູ່ເມືອງໄທໄດ້ 6 ເດືອນ. 7-8 ແສນ, 7-8 ແສນບາດແມ, ລືມ, ຈັ່ງມາຢູ່ໄດ້ໃນເມືອງໄທນັ້ນ. ຫຼືວ່າຕ້ອງມີວຽກເຮັດງານທຳມາຕາມໜ້າທີ່ຈັ່ງຢູ່ໄດ້. ບາດນີ້ຄົນຈີນມາລາວນະ ບໍ່ໄດ້ມີເງື່ອນໄຂໃດເບິດ, ຫຼັ່ງໄຫຼກັນມາ. ຄົນແກວມາລາວກໍບໍ່ມີເງື່ອນໄຂໃດເບິດ, ຫຼັ່ງໄຫຼກັນມາ. ມາກະທົບຕໍ່ປະຊາຊົນ, ມາຍາດຢູ່ທຳກິນ, ມາຍຶດດິນຍຶດດອນ, ມາຊື້ດິນຊື້ດອນ, ໃຊ້ອຳນາດບາດໃຫຍ່. ຄົນລາວຖືກເຕະຖືກຕີ, ລັດຖະບານກໍບໍ່ສົນ, ຕຳຫຼວດກໍບໍ່ສົນ, ບໍ່ໄດ້ສົນໃຈ. ຄລິບຄົນຈີນຕີເມຍລາວນີ້ ຄືໝູຄືໝາ ຄືງົວຄືຄວາຍກໍບໍ່ສົນ. ນີ້ແຫຼະພີ່ນ້ອງ, ມັນເກີດຂຶ້ນແບບນີ້ກັບລາວ, ກັບປະເທດລາວເຮົານີ້ນະ, ມັນເກີດແບບນີ້, ເກີດເລື່ອງແບບນີ້ຂຶ້ນພີ່ນ້ອງ. ແຕ່ວ່າຂ້າພະເຈົ້າ ປີໃໝ່ນີ້ຂ້າພະເຈົ້າສະເໜີທາງອອກຫັ້ນນະ, ມັນງ່າຍປານປອກກ້ວຍ, ຂ້າພະເຈົ້າເວົ້າ. ງ່າຍແບບໃດ? ມັນຢູ່ກັບໃຈຄົນ, ມັນຢູ່ກັບໃຈພວກທີ່ມີອຳນາດໃນປັດຈຸບັນນີ້ ວ່າມັນມີໃຈດີບໍ່? ມັນມີໃຈຍຸຕິທຳບໍ່? ມັນຢາກບໍ່? ມັນເຈດຕະນາບໍ່ ທີ່ຢາກມີທາງອອກ? ມັນຢາກແກ້ບໍ່? ເຫັນບໍ່ລະ? ດັ່ງນັ້ນແຫຼະພີ່ນ້ອງ, ຂ້າພະເຈົ້າຮູ້ຢູ່ວ່າຄົນລາວໃນປະເທດເຂົາບໍ່ມັກ, ເຂົາບໍ່ມັກແກວ. ແຕ່ວ່າເຂົາບໍ່ມີຜູ້ໃດຊ່ອຍເຂົາ, ລັດຖະບານບໍ່ຊ່ອຍເຂົາ. ນີ້ ມັນເປັນແບບນີ້ເດ້. ແຕ່ວ່າທາງອອກທີ່ຂ້າພະເຈົ້າເວົ້າແກ້ນະ, ໃຫ້ເຈົ້າໄປເບິ່ງແມ້, ເບິ່ງປະເທດໂປແລນ, ເບິ່ງປະເທດຢູໂຣບ, ເຂົາປ່ຽນລະບອບການປົກຄອງ, ເພາະວ່າລະບອບການປົກຄອງທີ່ເປັນຜະເດັດການແບບນີ້ ມັນບໍ່ compatible, it's not compatible ສຳລັບຊີວິດຂອງຄົນລາວ, ການດຳລົງຊີວິດຄົນລາວ, ວັດທະນະທຳຄົນລາວ, ມັນເປັນໄປບໍ່ໄດ້ລະບອບອັນນີ້ນະ. ມັນເປັນລະບອບໂຈນ, ມັນເປັນລະບອບຜະເດັດການ, ມັນເປັນຮຸ່ນເຊີດ, ມັນຂາຍຊາດ, ມັນເອົາແຕ່ພັກແຕ່ພວກ, ເອົາແຕ່ລູກແຕ່ຫຼານ, ມັນແຈ້ງ, ມັນຊັດປານຕາເວັນ. ແຕ່ສະໄໝກ່ອນນີ້ມີບໍ່? ເອົາລູກເອົາຫຼານ, ເອົາພັກເອົາພວກ ມີ, ແຕ່ມັນບໍ່ໄດ້ອັນຕະລາຍແບບນີ້. ຂ້າພະເຈົ້າເອງຄົນບ້ານນອກ, ຂ້າພະເຈົ້າກໍຍັງໄດ້ຮຽນໜັງສື, ຂ້າພະເຈົ້າກໍຍັງໄປຢູ່ໃນເມືອງໄດ້, ແລ້ວດິນດອນຕອນຫຍ້າກໍບໍ່ຖືກເກັບພາສີແບບນີ້, ແລະຕ່າງຊາດກໍບໍ່ໄດ້ມາມີສິດຊື້ດິນຊື້ດອນແບບນີ້. ຄົນລາວມີສິດ 100% 1000% ຄົນລາວມີສິດແຕ່ກ່ອນ. ເຖິງແມ່ນວ່າມີພະເຈົ້າມະຫາຊີວິດ, ມີນາຍທະຫານ, ມີນາຍພົນນາຍພັນ, ມັນກໍບໍ່ໄດ້ກ່ຽວຂ້ອງກັບເຮົາໃດ. ເຂົາກໍບໍ່ໄດ້ມາລົບກວນເຮົາ, ເຂົາບໍ່ໄດ້ມາບີບອີ້ສີໄຟເຮົາ, ວ່າຊັ້ນໄປ. ແລະເປັນຫຍັງມັນຈະມີການລົ້ມອຳນາດ? ມັນມີຄົນອິດສາ, ມັນມີຄົນບັງບຽດກັນ, ຄົນລາວເຮົານີ້ ຢາກທຳລາຍກັນ ແລະທຳລາຍໂຕເອງ ແລະກາຍເປັນທຳລາຍເບິດຊາດ. ທຳລາຍຕ່າງຄົນລາວເອງກັນແລ້ວ, ເອົາຕ່າງຊາດມາບາດນີ້. ເຫັນບໍ່ລະ? ຄົນຕ່າງຊາດນັ້ນມາກິນຫົວຄົນລາວບາດນີ້, ກໍຄືກັນກົບເລືອກນາຍຂ້າພະເຈົ້າເວົ້ານັ້ນແຫຼະ. ແລະຊິແກ້ບັນຫານີ້ແນວໃດ? ຂ້າພະເຈົ້າກໍບອກເຖິງວ່າ ເຖິງທ້າວທອງລຸນ, ເຖິງທ້າວສອນໄຊ, ເຖິງອີ່ວຽງທອງ, ເຖິງຄອບຄົວຄຳໄຕນີ້ແຫຼະ, ຍອມຊະ, ຢຸດຊະ. ກ່ອນມັນຊິຮອດສາຍເກີນແກ້ຫັ້ນນະ, ຢຸດຊະຄອບຄົວເຈົ້ານັ້ນ. ຖ້າວ່າມັນເປັນຍອດຄອບຄົວເຈົ້າແບບນີ້ນະ, ຕໍ່ໄປແມ່ນຄອບຄົວເຈົ້າໃດຊິຈ່າຍລາຄາແພງໃດ. ເຈົ້າຊິຈ່າຍລາຄາແພງທີ່ສຸດ ຖ້າມັນມີການປ່ຽນປີ້ນຫັ້ນນະ. ຄອບຄົວຄຳໄຕນີ້ຈະບໍ່ໄດ້ຢູ່ໃນປະເທດລາວໃດ໋ພີ່ນ້ອງ. ຈະບໍ່ໄດ້ຢູ່ໃນປະເທດລາວໃດ໋ ສອງຄອບຄົວນີ້ນະ, ລວມທັງທອງລຸນແຫຼະ. ຄັນວ່າມີການປ່ຽນແປງໃນອະນາຄົດ ມີເຫດການໃນອະນາຄົດ, ຂ້າພະເຈົ້າກໍຢາກໃຫ້ມັນມີເຫດການນັ້ນແຫຼະ, ມີເຫດການສົງຄາມເກີດຂຶ້ນຢູ່ໃນໄຕ້ຫວັນ. ຂ້າພະເຈົ້າເວົ້າແລ້ວເວົ້າອີກ, ຖ້າມັນເກີດເຫດການສົງຄາມເກີດຂຶ້ນໃນໄຕ້ຫວັນນີ້ ເປັນໂອກາດຂອງພວກເຮົາແນ່ນອນ. ຄັນວ່າບໍ່ເກີດສົງຄາມ, ມັນຈະບໍ່ມີເຫດການໃດທີ່ຈະມາປ່ຽນແປງ. ນີ້ ເປັນຫຍັງຈັ່ງວ່າເກີດເຫດການໃນໄຕ້ຫວັນ? ເຫດການໃນໄຕ້ຫວັນນີ້ ມັນມີຍີ່ປຸ່ນ, ມັນມີເກົາຫຼີໃຕ້, ມັນມີຟີລິບປິນ, ມັນມີອາເມລິກາ, ມັນມີນານາຊາດຊິເຂົ້າມາກ່ຽວຂ້ອງ. ແລະການກະກຽມໃນພູມິລັດຖະສາດນີ້ນະ, ມັນຈະກ່ຽວຂ້ອງກັນໄປເບິດ, ຂະເໝນ, ລາວ, ໄທ, ພະມ້າ, ມັນຈະກ່ຽວຂ້ອງເບິດ. ດັ່ງນັ້ນ ທາງອອກທີ່ຂ້າພະເຈົ້າເຫັນກໍມີແຕ່ເທົ່ານັ້ນ, ເພາະວ່າເວົ້າກັບໂຈນບໍ່ໄດ້ຍິນເດ້. ເວົ້າກັບໂຈນມັນບໍ່ໄດ້ຍິນ. ເຫັນບໍ່ລະ? ດັ່ງນັ້ນ ຄົນລາວນີ້ ທາງອອກກໍຄືຈັດການຜະເດັດການນີ້. ເຫັນບໍ່? ຕ້ອງແມ່ນຈັດການຜະເດັດການໄດ້ຈັ່ງໃດ? ປ່ຽນແປງ. ເລື່ອງໂຮງໝໍ ເລື່ອງໂຮງຮຽນ ແມ່ນຫຍັງ ມັນກໍກ່ຽວຂ້ອງກັບການປົກຄອງເບິດແຫຼະ. ຄັນການປົກຄອງບໍ່ດີນະ ມັນບໍ່ມີທາງແຫຼະ, ບໍ່ມີທາງເດີ້. ບໍ່ຕ້ອງເວົ້າເຖິງນອກເຖິງນັ້ນນີ້ດອກ ອັນນອກເມືອງ ອັນວ່າໃຫ້ມັນດີກວ່າປະເທດໄທ ເປັນໄປບໍ່ໄດ້ແລ້ວ. ໂຮງພະຍາບານເມືອງໄທນັ້ນ ມັນທັນໃຈ ເຂົາໄປ ເຂົາເບິ່ງແຍງ ເຂົາດູແລເບິ່ງແຍງໄດ້ ມັນມີຫຼາຍລະດັບ ມັນມີເອກະຊົນ ມັນມີໂຮງໝໍລັດ ເມືອງໄທນະ ມັນບໍລິການດີຢູ່ແລ້ວ ປະເທດໄທນະ ເລື່ອງພະຍາບານນີ້ນະ. ເຫັນບໍ່ລະ? ມັນດີກວ່າປະເທດລາວ 100 ເທົ່າ 1000 ເທົ່າພຸ້ນແຫຼະ. ດັ່ງນັ້ນ ຄົນລາວຊິຕາຍຕ້ອງແລ່ນໄປເມືອງໄທ ກໍຍ້ອນເຫດຜົນນີ້. ເຖິງວ່າຊິຈ່າຍເງິນ ແຕ່ມັນກໍບໍລິການດີ ດີກວ່າປະເທດລາວ. ປະເທດລາວເປັນຫຍັງຈະບໍລິການບໍ່ດີ? ມັນເປັນນຳຜູ້ນຳ ເປັນນຳການຈັດຕັ້ງ ເປັນນຳລະບົບ ເປັນນຳລະບອບ. ແຕ່ກ່ອນເມືອງລາວບໍລິການດີ ສະໄໝຂ້າພະເຈົ້າເປັນນາຍໝໍ ມັນບໍລິການດີ. ປະຊາຊົນລາວບໍ່ໄດ້ມາເມືອງໄທມາປົວນະ ເຫັນບໍ່? ຄັນວ່າບໍ່ມີຢາ ເຂົາກໍສັ່ງຢາຈາກເມືອງໄທຕົງໂລດ. ໂທລະສັບປັບ ແມ່ຄ້າກໍຂ້າມມາສົ່ງໂລດ. ພວກການຢາກໍມາສົ່ງໃຫ້ໂລດ. ຢາກໍມີເຕັມຟາມາຊີທຸກບ່ອນທຸກທີ່. ໂຮງພະຍາບານກໍໄປຊື້ເອົາມາໂລດ. ມັນມີໂຮງໝໍມະໂຫສົດ ໂຮງໝໍໂອບີ ຫຼາຍໆໂຮງໝໍຢູ່ໃນວຽງຈັນ ຄລີນິກ ດິສປັນເຊີຕ່າງໆກໍມີໝົດ. ສະໄໝກ່ອນດິສປັນເຊີປະຈຳຕາແສງ ເຂົາກໍປົວຟຣີ. ນີ້ແຫຼະພີ່ນ້ອງ ດັ່ງນັ້ນການປ່ຽນແປງນີ້ເຮັດບໍ່ໄດ້. ການປ່ຽນແປງທຸກມື້ນີ້ ທາງອອກທຸກມື້ນີ້ ທີ່ຈະເຮັດໃຫ້ລາວນີ້ຢູ່ຮ່ວມກັນໄດ້ນີ້ ຕ້ອງປ່ຽນລະບອບເທົ່ານັ້ນ, ປ່ຽນລະບົບການປົກຄອງ ໃຫ້ໄດ້ຮັບຄວາມຍຸຕິທຳທຸກຝ່າຍ, ຮື້ຟື້ນກົດໝາຍ ທຸກສິ່ງທຸກຢ່າງ. ຄູ່ມື້ນີ້ມັນບໍ່ແມ່ນກົດໝາຍ ແມ່ນກົດໝາ. ເຂົາປົກຄອງດ້ວຍກົດໝາ, ກົດໝາທອງລຸນ, ກົດໝາສອນໄຊ, ກົດໝາວຽງທອງ, ເອົາແຕ່ລູກ ເອົາແຕ່ຈຸ້ມເຈ້ຍຕົວເອງມາຢູ່ໃນອຳນາດ ຕະຫຼອດຊີວິດ ຕະຫຼອດເສັ້ນ ຕະຫຼອດຊາດ ບໍ່ໄດ້ເລືອກ. ຖາມວ່າຄົນລາວທີ່ດີນັ້ນ ໃນປະເທດລາວບໍ່ມີບໍ່? ມີ. ຖາມວ່າຄົນລາວມີແຕ່ຄອບຄົວສອນໄຊ ວຽງທອງນີ້ຫວາ? ມີແຕ່ຄອບຄົວຄຳໄຕນີ້ຫວາເປັນຄົນດີ? ແກວພວກນີ້ຫວາເປັນເຈົ້າຂອງປະເທດ ພີ່ນ້ອງ? ຖາມພີ່ນ້ອງແດ່ ໃຫ້ຄົນລາວແທ້ໆ ທີ່ເປັນຄົນລາວແທ້ໆນັ້ນ ໄດ້ເລືອກຜູ້ນຳເບິ່ງດູ. ແມ່ນ ດຣ. ພູຄຳເປັນກຳລັງດັອກເຕີນະ, ແຕ່ມັນກໍບໍ່ໄດ້ມີແຕ່ດຣ. ພູຄຳດອກ, ຫຼາຍດັອກເຕີຂ້າພະເຈົ້າເຫັນ ຈົບມາຈາກຝຣັ່ງເສດ, ຈົບມາຈາກໄສຫຼາຍໆຄົນ ເປັນດັອກເຕີ ມີຫຼາຍຄົນ. ມັນມີຫຼາຍໆຄົນຢູ່ດອກ ເປັນດັອກເຕີດີນະ. ຂໍແຕ່ໃຫ້ໂອກາດຊື່ໆ ຄົນລາວນະ ໄດ້ດີເບິດນັ້ນແຫຼະ. ຜູ້ໃດກໍຮຽນໄດ້ ຂໍແຕ່ໄດ້ມີໂອກາດໄດ້ຮຽນ. ເຫັນບໍ່ລະ? ດັ່ງນັ້ນ ການປິ່ນປົວທຸກສິ່ງທຸກຢ່າງນະ ມັນຊິປ່ຽນແປງໄດ້ນັ້ນ ຕ້ອງປ່ຽນລະບົບ ດັ່ງຢູໂຣບເຂົາປ່ຽນ ຈາກຄອມມິວນິດທີ່ເປັນຄອມມິວນິດໃນຢູໂຣບ, ປະເທດຕາເວັນອອກຕ້ອງຮຽນບົດຮຽນຈາກເຂົາ, ລາວແດງກໍຕ້ອງມືນຕາເບິ່ງອັນນັ້ນ. ເຫັນບໍ່ລະ? ຕ້ອງເບິ່ງໂລກເຂົາປ່ຽນໄປແນວໃດ. ປະເທດເຈົ້ານະ ມີທຸກສິ່ງທຸກຢ່າງອຸດົມສົມບູນ, ແຕ່ເປັນຫຍັງເຈົ້າຍາກຈົນ? ແຕ່ເປັນຫຍັງເຈົ້າເປັນໜີ້? ແຕ່ເປັນຫຍັງເຈົ້າທຸກຍາກລະ? ເປັນຫຍັງເຈົ້າຈັ່ງແມ່ນຮຸນແຮງ, ເຈົ້າຈັ່ງແມ່ນຜູ້ໃດເວົ້າຂຶ້ນມາຕ້ອງຕໍ່ວ່າຕໍ່ຂານ ແລະແມ່ນເຈົ້າຖືວ່າຂາຍຊາດ, ເຈົ້າຖືວ່າອັນນັ້ນນະ ບໍ່ຮັກຊາດ, ເຈົ້າຖືວ່າຊາດຂອງເຈົ້ານັ້ນເປັນຫຍັງລະ? ວ່າດູຖູກຊາດໂລດ ຄັນຜູ້ໃດເວົ້າຫຍັງຂຶ້ນມານະ, ຜູ້ໃດເວົ້າບໍ່ໄດ້, ມີແຕ່ຊິນຳຂ້ານຳແກງ, ມີແຕ່ຊິນຳປະນາມ. ເບິ່ງປະເທດໄທດູ ເຂົາທັກທ້ວງກັນ, ເຂົາເວົ້າກັນ, ເຂົາປະນາມກັນ, ເຂົາຕໍ່ສູ້ກັນໃນຄວາມເວົ້າໃນເວທີ. ທຸກຄົນຕ້ອງແຂ່ງຂັນກັນເຮັດຄວາມດີ, ທຸກຄົນຕ້ອງແຂ່ງກັນເຮັດຄວາມຊື່ສັດ, ເຂົາກໍຍັງໄດ້ສ່ຳນັ້ນ. ຫຼາຍຢ່າງທີ່ເຂົາ